ຈົ້າຮູ້ບໍ່? ຊາວໄທຈຳນວນຫຼາຍກຳລັງທຳຮ້າຍໝາກໄຂ່ຫຼັງຂອງພວກເຂົາທຸກໆມື້ໂດຍບໍ່ຮູ້ຕົວ. ການກິນອາຫານເຄັມບໍ່ພຽງແຕ່ໃສ່ນ້ຳປາຫຼາຍເທົ່ານັ້ນ, ແຕ່ຍັງລວມເຖິງອາຫານປຸງແຕ່ງ ເຊັ່ນ ໄສ້ກອກ. ເຖິງແມ່ນວ່າບໍ່ມີເຄັມ, ມັນມີໂຊດຽມສູງຫຼາຍ. ເຄື່ອງດື່ມທີ່ມີນ້ຳຕານ, ຊາຟອງ, ໂຊດາ ເຫຼົ່ານີ້ເພີ່ມຄວາມດັນເລືອດ ແລະ ສົ່ງຜົນກະທົບຕໍ່ໝາກໄຂ່ຫຼັງທາງອ້ອມ. ສຳຄັນທີ່ສຸດຄືການດື່ມນ້ຳບໍ່ພຽງພໍ ຫຼື ການນອນເດິກ ແມ່ນພຶດຕິກຳທັງໝົດທີ່ເຮັດໃຫ້ເກີດຄວາມເຄັ່ງຕຶງໃນໝາກໄຂ່ຫຼັງຫຼາຍເກີນໄປ. ປະຊາຊົນຈຳນວນຫຼາຍກຳລັງເລີ່ມຕົ້ນຟື້ນຟູໝາກໄຂ່ຫຼັງຂອງເຂົາເຈົ້າດ້ວຍຢາສະໝຸນໄພເຊັ່ນ ຈຽວກູ້ຫຼານ, ອາຕິໂຊກ, ເຫັດລິນຈື. ພວກເຮົາໄດ້ລວມເອົາສິ່ງເຫຼົ່ານີ້ຢູ່ໃນສູດ CVKL ຂອງພວກເຮົາ, ເຊິ່ງເຮັດໃຫ້ການດູແລໝາກໄຂ່ຫຼັງງ່າຍຂຶ້ນ ໂດຍບໍ່ຈຳເປັນຕ້ອງໃຊ້ຢາສະໝຸນໄພ. ໃຜກໍຕາມທີ່ດື່ມເຄື່ອງດື່ມທີ່ມີນ້ຳຕານຫຼາຍເກີນໄປ ເຊັ່ນ ຊານົມຟອງ, ໂຊດາ ທຸກໆມື້, ກະລຸນາຂຽນຄຳເຫັນ ແລະ ແຈ້ງໃຫ້ພວກເຮົາຮູ້ ຫຼື ພິມວ່າ ເລີ່ມຕົ້ນເບິ່ງແຍງໝາກໄຂ່ຫຼັງຂອງເຈົ້າ ຖ້າທ່ານຕ້ອງການວິທີງ່າຍໆ ເພື່ອປ້ອງກັນຄວາມລົ້ມເຫຼວຂອງໝາກໄຂ່ຫຼັງ. ກະລຸນາແບ່ງປັນໃຫ້ກັບຄົນທີ່ທ່ານຮັກ.